ເອົາ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູອອນ ມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ເປັນພາບບັນຍາກາດທີ່ຂ້າພະເຈົ້າພາລູກສາວມາຫາໜໍ່ໄມ້ພີ່ນ້ອງ ແລະກໍມາພໍ້ພີ່ນ້ອງປະຊາຊົນເພິ່ນກຳລັງສີດຢາຂ້າຫຍ້າບໍ ຫຼືວ່າຈັ່ງໃດ ກໍຍັງທັນໄດ້ໄປທັກທາຍກັບເພິ່ນ ເພິ່ນກຳລັງພັກຜ່ອນ ກໍຍັງທັນໄດ້ໄປທັກທາຍກັບເພິ່ນ ແຕ່ວ່າໃຫ້ເພິ່ນພັກຜ່ອນຈັກໜ້ອຍກ່ອນ. ອັນນີ້ຄືສວນມັນພີ່ນ້ອງ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ ເພິ່ນປູກມັນ ແລ້ວກໍປູກເຂົ້າໄຮ່ນຳນະພີ່ນ້ອງ. ພາສາພື້ນບ້ານເຮົາເຂົາວ່າເຂົ້າໄຮ່ນຳແຫຼະພີ່ນ້ອງ. ອັນຖ່າຍມາໃຫ້ພີ່ໃຫ້ນ້ອງເບິ່ງແດ່. ອັນນີ້ເພິ່ນກໍ ເນື້ອທີ່ໃດເພິ່ນເໝາະສົມນະ ເພິ່ນກໍປູກເຂົ້າໄຮ່ນຳພີ່ນ້ອງ. ແຕ່ວ່າເນື້ອທີ່ໃດເໝາະສົມປູກມັນ ເພິ່ນກໍປູກມັນນຳ. ມັນນະພີ່ນ້ອງ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົານີ້ງາມພີ່ນ້ອງ ຖືວ່າສຸດຍອດເລີຍພີ່ນ້ອງ. ສະແດງວ່າດິນນີ້ຍັງມີຄວາມອຸດົມສົມບູນຫຼາຍພີ່ນ້ອງເນາະ ເພາະວ່າລະບົບນິເວດຢູ່ເມືອງປາກຊ່ອງເຮົາກໍຖືວ່າດິນຍັງມີຄວາມອຸດົມສົມບູນວ່າຊະເນາະພີ່ນ້ອງເນາະ. ອັນນັ້ນ ເຮົາຊິເອົາພາພີ່ພານ້ອງໄປຫາໜໍ່ໄມ້ເນາະ. ເອົາ ໂອເຄເດີ ອັນພາບບັນຍາກາດຕົວນີ້ຊິໄປທັກທາຍກັບພະນັກງານ ຫຼືວ່າປະຊາຊົນເພິ່ນມາປູກກາເຟ ວ່າຊະ ດິນເພິ່ນກຳລັງປູກກາເຟ. ເອົາ ສະບາຍດີລະບ່າວ. ສະບາຍດີ. ອັນນັ້ນນີ້ເນື້ອທີ່ກຳລັງຊິກະກຽມປູກກາເຟບໍ່ເດນີ້? ເອີ ກຳລັງເຮັດ ກຳລັງປູກຢູ່. ໂອ້ ອັນນີ້ສະແດງວ່າສວນບຸກເບີກໃໝ່ເນາະລະບ່າວເນາະ. ແມ່ນແຫຼະ. ໂອ້ ສວນປີນີ້. ໂອ້ ອັນນີ້ກຳລັງລົງມືປີນີ້ເນາະ. ກຳລັງປູກປີນີ້. ອັນນັ້ນຂ້າພະເຈົ້າຂໍໂທດເນາະ ອັນມາແຕ່ບ້ານໃດເດນີ້? ອຸປະຊາ. ອຸປະຊາຢູ່ເມືອງປາກຊ່ອງເຮົານີ້ບໍ? ແມ່ນແຫຼະ. ອຸປະຊາ ຢູ່ເມືອງປາກຊ່ອງແຖວບ້ານໜອງເຂືອງຫຍັງນີ້ບໍລະບ່າວ? ອຸປະຊາ ລຸ່ມໜອງອີໂອຍນີ້ນະ. ໂອ້ ໜອງອີໂອຍ ທາງເຂົ້ານ້ຳຕາງຫຍັງນີ້ເນາະ. ທາງເຂົ້າຕາດຄູ. ໂອ້ ທາງເຂົ້າຕາດຄູເນາະ ບ້ານແຖວບ້ານຕາໂອດ ຕາເອດນີ້ເນາະ ຕາໂອດ. ໂອ້ ທາງບ້ານຕາໂອດຫັ້ນແຫຼະ. ໂດຍໆໆ ເຈົ້າ ເຈົ້າ. ໂອ້ ສະແດງວ່າເນື້ອທີ່ນີ້ ອັນອຸດົມສົມບູນງາມເລີຍເນາະລະບ່າວເນາະ ງາມດີວ່າຊະ. ດີຢູ່. ເອີ ແມ່ນໆໆ. ຢູ່ເບື້ອງເທິງຫັ້ນແມ່ນສວນຂອງປະຊາຊົນກັນບໍ່? ແມ່ນ. ໂອ້ ເນາະ ແມ່ນສວນປະຊາຊົນເບິດ. ໂດຍໆໆໆ. ໂອ້ ຖືວ່າປີນີ້ກຳລັງລົງມືປູກກາເຟເນາະລະບ່າວເນາະ. ເຈົ້າ. ອັນນີ້ກາເຟສາຍພັນຫຍັງເດນີ້? ສາຍພັນກາງ. ສາຍພັນກາງເນາະ. ອັນພາສາພື້ນບ້ານເຮົາວ່າສາຍພັນ ອັນນັ້ນພາສາວິທະຍາສາດເຮົາວ່າພັນອາຣາບິກາ ສາຍພັນອາຣາບິກາວ່າຊະ ຄືວິທະຍາສາດເຮົາ. ເອົາ ຂໍຂອບໃຈເດີບ່າວເດີ. ເຈົ້າ. ອັນນີ້ຄືພາບບັນຍາກາດນາງຫັດສະດີ ເພິ່ນມາຫາໜໍ່ໄມ້ ເພື່ອໄປປຸງແຕ່ງເປັນອາຫານທ່ຽງເນາະ. ອັນນີ້ພາບບັນຍາກາດສົດໆໃໝ່ໆເລີຍ. ນາງຫັດສະດີກັບພໍ່ມາຫາໜໍ່ໄມ້ ມາຫາໜໍ່ໄມ້ທຳມະຊາດເຮົາ ເພື່ອໄປປຸງແຕ່ງເປັນອາຫານ. ເອົາ ນາງຫັດສະດີຈະເລີ່ມເລີຍເບິ່ງ ຈະເຫັນຢູ່ບໍ່ໜໍ່ໄມ້? ເຫັນແລ້ວ. ເຫັນ ຈະເຫັນແລ້ວບໍ່? ໂອ້ ໜໍ່ໄມ້ນາງດິນເນາະ. ເບິ່ງ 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 ຫາເບິ່ງ. ໂອ້ ນາງຫັດນີ້ເກັ່ງເວີຍ ມາຫາໜໍ່ໄມ້. ນາງຫັດສະດີເພິ່ນກໍມັກຫາໜໍ່ໄມ້ເດ້ພີ່ນ້ອງ. ແຕ່ລະມື້ເພິ່ນກໍພາພໍ່ມາຫາໜໍ່ໄມ້ວ່າຊະ. ອັນນີ້ ອັນນັ້ນນາງຫັດສະດີ ອັນໜໍ່ໄມ້ນີ້ເຈົ້າຊິເອົາໄປເຮັດຈັ່ງໃດກິນ? ໄປປຸງແຕ່ງເປັນອາຫານນະ. ໄປແກງໃສ່ອາຫານ ເປັນອາຫານບໍ່? ໂດຍ. ໂອ້ ອັນນີ້ເຂົາເອີ້ນວ່າໜໍ່ໄມ້ຫຍັງເດ້? ຈັກ. ໂອ້ ບໍ່ຮູ້ເນາະ. ອັນນີ້ເຂົາເອີ້ນວ່າໜໍ່ໄມ້ໄຜ່ປ່າວ່າຊະເນາະ ພີ່ນ້ອງເນາະ. ອັນນີ້ຊ່ວງບັນຍາກາດຕອນນີ້ນາງຫັດສະດີເພິ່ນກຳລັງຫາໜໍ່ໄມ້ ເພື່ອໄປປຸງແຕ່ງເປັນອາຫານເນາະ ພີ່ນ້ອງເນາະ. ເອົາ ອັນນັ້ນໄລ່ແລ້ວບໍ່ລູກ? ເອົາ ພະຍາຍາມເດີ. ແຕ່ລະມື້ ນາງຫັດສະດີກັບເອື້ອຍນະພີ່ນ້ອງ ເພິ່ນກໍມັກເຂົ້າປ່າມາຫາອາຫານທຳມະຊາດເຮົາ ເປັນໜໍ່ໄມ້ບໍ່ ເປັນຫາໝາກມ່ວງຫຼົ່ນນະພີ່ນ້ອງ ແລ້ວໝາກງ້ຽວໝາກຫຍັງນະ ເພາະວ່າຢູ່ເຂດເມືອງປາກຊ່ອງເຮົານີ້ ເພາະວ່າອາຫານທຳມະຊາດຍັງຫຼາຍພີ່ນ້ອງ. ຍັງລົງຫຼາຍ. ໄລ່ແລ້ວບໍ່ ນາງຫັດສະດີ? ໄດ້ແລ້ວ. ໂອ້ຍ ໃຫ້ ເອົາໃຫ້ພີ່ນ້ອງ. ໂອ້ ນາງຫັດສະດີເພິ່ນໄລ່ແລ້ວໜໍ່ໜຶ່ງ ໜໍ່ໜຶ່ງດິນພີ່ນ້ອງ. ເກັ່ງ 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 ເກັ່ງ. ອ້າວ ນາງຫັດສະດີເພິ່ນໄລ່ແລ້ວໜໍ່ໜຶ່ງພີ່ນ້ອງ ກໍຖືວ່າເກັ່ງສົມຄວນວ່າຊັ້ນພີ່ນ້ອງເນາະ. ເຈົ້າເຫັນນາງໜໍ່ໜຶ່ງ? ໂອ້ ເອົາ ຄົດອອກດີໆເບິ່ງ ໃຫ້ພີ່ນ້ອງເຫັນເບິ່ງ. ນ້ອງຢາກໄປໄລ່ເຖິງ. ເອີ ນາງຫັດສະດີເພິ່ນເຫັນເປັນໜໍ່ທີສອງແລ້ວພີ່ນ້ອງ. ພີ່ນ້ອງເນາະ. ໂອ້ ນາງຫັດສະດີເພິ່ນກໍຕັ້ງໃຈຂຸດພີ່ນ້ອງ ຕັ້ງໃຈເຮັດ ຕັ້ງໃຈຫາເດ້. ເພິ່ນ ວິທີເພິ່ນຫາໜໍ່ໄມ້ນາງດິນ ເພິ່ນກໍຂວດດິນ ແລ້ວກໍເຄຍຫາ ອັນ ທຸກໝ່ອງ ທຸກມຸມຂອງຮາກໄມ້ບັ້ງໄຟນະພີ່ນ້ອງ ພີ່ນ້ອງເນາະ. ເດີພີ່ນ້ອງເດີ ເບິ່ງວິທີນາງຫັດສະດີເພິ່ນເອົາໜໍ່ໄມ້. ເອົາບໍ່ ອັນນັ້ນບໍ່ພໍສັບ ເອົາໄດ້ລະບໍ່ຊັ້ນນະ? ໄດ້ແລ້ວ. ເອີ ເອົາເລີຍ ເອົາເລີຍ. ນີ້ ຕົ້ນໄມ້ ເອີ ເອົາເບິ່ງ ເອົາມາໃຫ້ນ້ອງ. ໂອ້ ມັນກຳລັງເກີດໃໝ່. ເບິ່ງຫັ້ນນະ ເອົາມາໃຫ້ພີ່ນ້ອງເບິ່ງອີກແດ່. ເອີ ອັນນີ້ຄືເປັນໜໍ່ທີສອງ ເພິ່ນໄລ່ໜໍ່ໄມ້ນາງດິນເນາະ ພີ່ນ້ອງເນາະ. ເອົາ ອັນນີ້ເປັນປ່າໜໍ່ໄມ້ທຳມະຊາດຂອງບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ, ແຕ່ວ່າພີ່ນ້ອງສ່ວນຫຼາຍກໍມາຫາກິນຢູ່ຫວ່າງນີ້ແຫຼະພີ່ນ້ອງ. ອັນນີ້ຊ່ວງນີ້ເປັນພາບບັນຍາກາດ ພີ່ນ້ອງເພິ່ນກໍອອກໄປພັກຜ່ອນ ຫຼືວ່າມີປະຊາຊົນຈຳນວນໜຶ່ງກໍກຳລັງຫາກິນຄືກັນ. ອັນນີ້ນາງຫັດສະດີເພິ່ນກຳລັງນຳທ່ຽວໃຫ້ພີ່ນ້ອງເຫັນພາບບັນຍາກາດປ່າໜໍ່ໄມ້ໄຜ່ທຳມະຊາດເຮົານະພີ່ນ້ອງ. ຈັ່ງໃດນາງຫັດສະດີ ເຈົ້າເຫັນແດ່ແລ້ວບໍ່ລູກ? ເຈົ້າເຄຍເບິ່ງຊື່ໆເນາະ ເຄຍເບິ່ງ. ໂອ້ ອັນນີ້ກໍເປັນຮ່ອງຮອຍຂອງພີ່ນ້ອງຊາວບ້ານນະ ເຂົາມາຫາກິນ ເພາະວ່າຄັນເຮົາບໍ່ເກັ່ງແດ່ກໍບໍ່ໄດ້ໜໍ່ໄມ້ມາກິນໄດ໋ພີ່ນ້ອງ ເພາະວ່າແມ່ນໃຜກໍມາຫານະພີ່ນ້ອງ ມີແຕ່ຮ່ອງຮອຍ ອັນ ພີ່ນ້ອງສ່ວນຫຼາຍເພິ່ນກໍມາຫາກິນຢູ່ນີ້ແຫຼະພີ່ນ້ອງເນາະ ພີ່ນ້ອງເນາະ. ກໍຖືວ່າແຕ່ລະມື້ນະພີ່ນ້ອງ ສ່ວນຫຼາຍ ປະຊາຊົນສ່ວນຫຼາຍເພິ່ນກໍມາຫາກິນ ຫາໜໍ່ໄມ້ໄປແກງວ່າຊະ ກໍສະແດງວ່າກໍໜໍ່ໄມ້ນີ້ ກໍບໍ່ມີໂອກາດໄດ້ເກີດໜໍ່ເລີຍພີ່ນ້ອງ ຕາມຂ້າພະເຈົ້າຄິດເບິ່ງນີ້ນະ ເພາະວ່າມັນຄົນສ່ວນຫຼາຍມາຫາ ຜູ້ນັ້ນກໍມາຫາ ຜູ້ນີ້ກໍມາຫາ ແລ້ວກໍຖ້າວ່າຜູ້ໃດໂຊກດີກໍໄດ້ໜໍ່ໄມ້ ອັນ ຜູ້ໃດໂຊກດີກໍໄດ້ໜໍ່ໄມ້ເມືອແກງພີ່ນ້ອງ ພີ່ນ້ອງເນາະ. ໄດ້ຫັດສະດີ ເຈົ້າເຫັນບໍ່ລູກ? ຈະຫາຊື້ເນາະ. ອັນນີ້ເປັນພາບບັນຍາກາດທາງໃນເດີພີ່ນ້ອງເດີ ທາງໃນ ໃຫ້ພີ່ນ້ອງຄ່ອຍເຫັນໄປນຳກັນ. ເຫັນແລ້ວບໍ່? ເຫັນແລ້ວ. ໂອ້ ນາງຫັດສະດີເພິ່ນກຳລັງເຫັນໜໍ່ໄມ້ນາງດິນອີກພີ່ນ້ອງ. ເອົາ ເຈົ້າ ຂວດເອົາໄວ້ລູກ. ເອີ ເອົາ ຊ່ວງເວລານີ້ກຳລັງເລັ່ງ ໃຫ້ເພິ່ນເລັ່ງມືຫາໜໍ່ໄມ້ພີ່ນ້ອງ. ເອົາ ອັນນັ້ນພີ່ນ້ອງເບິ່ງວິທີການນາງຫັດສະດີເພິ່ນຫາໜໍ່ໄມ້ເດີພີ່ນ້ອງເດີ ເພິ່ນຫາໜໍ່ໄມ້ນາງດິນ. ແຕ່ວ່າຄັນວ່າໂຊກດີ ອັນ ກໍຊິໄດ້ເມືອແກງຢູ່ ໄດ້ປະມານສາມສີ່ໜໍ່ກໍໂອເຄແລ້ວເນາະ ເນາະ ຫັດສະດີເນາະ. ໂດຍ. ຂຸດໄວ້ລູກ. ເອົາ ສ່ຳນັ້ນໂອເຄແລ້ວ ສ່ຳນັ້ນ. ນີ້ ໂອເຄ ໂອ້ ໄດ້ໜໍ່ໄມ້ອີກໜໍ່ໜຶ່ງ. ນະ ຊ່ວງເວລານີ້ນາງຫັດສະດີ ເພິ່ນກໍຍັງເຫັນອີກໜໍ່ໜຶ່ງຕໍ່ໆໄປເນາະ. ເອົາ ຄອຍເບິ່ງໃກ້ໆເດີພີ່ນ້ອງ. ໂອ້ ເຫັນອີກແລ້ວ. ໂອ້ ເກັ່ງໆໆ ນາງຫັດສະດີນີ້ເກັ່ງເຮີ້ຍ. ອັນນີ້ເປັນພາບບັນຍາກາດນາງຫັດສະດີເພິ່ນມາຫາໜໍ່ໄມ້ກັບພໍ່ເນາະ ເນາະພີ່ນ້ອງເນາະ. ອອກມາເນາະ ພີ່ນາງຫັດສະດີເອີຍ. ເອົ້າ ໄດ້ພໍແກງແລ້ວບໍ່ນາງຫັດສະດີ? ຍັງ. ໄດ້ ຍັງບໍ່? ໂອ້ ຄື ສ່ຳນີ້ຄືວ່າຍັງຫາເພີ່ມອີກຈັກໜ້ອຍເນາະ. ໄປ ອັນນີ້ຄືບັນຍາກາດນາງຫັດສະດີ. ຈັ່ງໃດນາງຫັດສະດີ ອັນ ຊ່ວງເວລານີ້ເຈົ້າຫາໜໍ່ໄມ້ໄດ້ພໍແກງແລ້ວບໍ່? ໄດ້ພໍແລ້ວ. ໄດ້ພໍແກງແລ້ວເນາະ. ໂດຍ. ບາດນີ້ກໍເຮົາຊິໄດ້ກັບບ້ານແລ້ວບາດນີ້ເນາະ. ໂດຍ. ເອົ້າ ອັນນີ້ຄືພາບບັນຍາກາດນາງຫັດສະດີເພິ່ນມາຫາໜໍ່ໄມ້ກັບພໍ່ຕອນທ່ຽງ ເພິ່ນວ່າໄດ້ພໍແກງແລ້ວກໍຊິພາເພິ່ນກັບບ້ານ ໄປຫາຕົ້ມໜໍ່ໄມ້ກິນບໍ່ ໄປຫາແກງບໍ່. ເອົ້າ ອັນ ຂໍຂອບອົກຂອບໃຈເດີ ອັນ ພີ່ນ້ອງ FC ຜູ້ຕິດຕາມຄລິບຄຳພູອ່ອນ ມະນີວົງ ຂໍຂອບອົກຂອບໃຈຫຼາຍ. ອັນນີ້ຄືຊ່ວງບັນຍາກາດພານາງຫັດສະດີເພິ່ນມາຫາໜໍ່ໄມ້ ເພື່ອໄປປຸງແຕ່ງອາຫານຕອນທ່ຽງ. ນາງຫັດສະດີ ຂອບໃຈພີ່ນ້ອງ FC ແດ່. ຂອບໃຈ. ຂອບໃຈ ອັນ ນາງຫັດສະດີເພິ່ນກໍເວົ້າບໍ່ທັນເກັ່ງ ເພິ່ນກໍຂອບໃຈພີ່ນ້ອງ FC ຕິດຕາມຄລິບນາງຫັດສະດີຫາໜໍ່ໄມ້ຕອນທ່ຽງ. ເອົ້າ ຂໍຂອບໃຈເດີພີ່ນ້ອງເດີ. ຢູ່ດີມີແຮງຄູ່ຜູ້ຄົນ. ເອົ້າ ຂໍຂອບໃຈຫຼາຍ.